ວັນທີ 28 ມັງກອນ 2026 ສະຫະພັນກະຕໍ້ແຂວງຈຳປາສັກ ຮ່ວມກັບສະຫະພັນເປຕັງ ແລະ ຫ້າງຮ້ານບໍລິສັດຈຳນວນໜຶ່ງ ໄດ້ມອບອຸປະກອນກິລາປະກອບມີເສື້ອຊຸດກິລາ 120 ຊຸດ, ບານເຕະ 10 ໜ່ວຍ, ກະຕໍ້ 10 ໜ່ວຍ, ບານສົ່ງສອງໜ່ວຍ ພ້ອມຕາໜ່າງ ລວມມູນຄ່າ 20 ລ້ານກີບ ໃຫ້ແກ່ໂຮງຮຽນ ມສ ທົ່ງກະຫຼົງ ເມືອງປາກຊ່ອງ ແຂວງຈຳປາສັກ. ພິທີມອບຮັບອຸປະກອນກິລາຄັ້ງນີ້ຈັດຂຶ້ນຢູ່ໂຮງຮຽນ ມສ ທົ່ງກະຫຼົງ, ຕາງໜ້າໃຫ້ກຽດມອບໂດຍທ່ານ ບົວທອງ ສຸວັນນະສານ ອະດີດຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຮັບໂດຍທ່ານ ບຸດສະບົງ ສີແສງເພັດ ຜູ້ອຳນວຍການໂຮງຮຽນ ມສ ທົ່ງກະຫຼົງ, ມີທ່ານ ໂອດານ ໄຊຍະລາດ ຮັກສາການປະທານສະຫະພັນກະຕໍ້ແຂວງ ພ້ອມດ້ວຍການນຳສະຫະພັນເປຕັງ ແລະ ຫ້າງຮ້ານບໍລິສັດຈຳນວນໜຶ່ງ, ຕະຫຼອດຮອດພະນັກງານ, ຄູອາຈານ ແລະ ນ້ອງນ້ອຍນັກຮຽນ ມສ ທົ່ງກະຫຼົງ ເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ທ່ານ ໂອດານ ໄຊຍະລາດ ຮັກສາການປະທານສະຫະພັນກະຕໍ້ແຂວງ ຕາງໜ້າທີມງານ ມີຄຳເຫັນວ່າ ເຄື່ອງກິລາທີ່ນຳມາມອບໃຫ້ໂຮງຮຽນ ມສ ທົ່ງກະຫຼົງຄັ້ງນີ້ ກໍເພື່ອເປັນການສົ່ງເສີມໃຫ້ນ້ອງນ້ອຍນັກຮຽນມີອຸປະກອນຮັບໃຊ້ໃນການຫຼິ້ນກິລາເພື່ອສຸຂະພາບ ແລະ ເພື່ອພັດທະນາດ້ານກິລາໃຫ້ດີຂຶ້ນ, ຫ່າງໄກຈາກຢາເສບຕິດ, ປະກອບສ່ວນໃນການສົ່ງເສີມດ້ານພະລະສຶກສາ ເຊິ່ງເປັນໜຶ່ງໃນຫ້າຫຼັກມູນຂອງການສຶກສາ. ພ້ອມນີ້ ທ່ານ ບຸດສະບົງ ສີແສງເພັດ ຜູ້ອຳນວຍການໂຮງຮຽນ ມສ ທົ່ງກະຫຼົງ ກໍໄດ້ກ່າວຂອບໃຈ ແລະ ຢືນຢັນວ່າຈະນຳໃຊ້ອຸປະກອນກິລາທີ່ໄດ້ຮັບໃນຄັ້ງນີ້ ໃຫ້ມີຜົນປະໂຫຍດສູງສຸດໃນວຽກງານກິລາກາຍະກຳ. ແລະ ໂອກາດນີ້ ຄະນະນຳສະຫະພັນກະຕໍ້ ແລະ ບັນດາທ່ານກໍ່ສ້າງຮາກຖານປະຈຳທົ່ງກະຫຼົງ ແລະ ຄູອາຈານ ມສ ທົ່ງກະຫຼົງ ເມືອງປາກຊ່ອງ ກໍໄດ້ຈັດກິດຈະກຳເຕະບານມິດຕະພາບ ເພື່ອສ້າງຄວາມສາມັກຄີມິດຕະພາບເຊິ່ງກັນແລະກັນ, ທັງເປັນການອອກກຳລັງກາຍເພື່ອສຸຂະພາບໃຫ້ແຂງແຮງ, ໂດຍການແຂ່ງຂັນເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ມີໄມຕີຈິດມິດຕະພາບທີ່ດີຕໍ່ກັນ. ຜ່ານການແຂ່ງຂັນ, ທີມປະສົມສະຫະພັນກະຕໍ້ແຂວງຈຳປາສັກ ເປັນຝ່າຍເອົາຊະນະໄປດ້ວຍ 4 ປະຕູຕໍ່ 2.